ອາຍແທ້ ສູ້ໄກ່ຢູ່ວ່າຊິ ຟານລັກຫາຍກັບບັກອັນ ຟານລັກກິນ ນີ້ຕີຮອດແລ້ວມັນຄໍກໍສຳຂາດ ສົດກັບເກົ່າ ໄດ້ເນາະ ໄປ ເນາະ ຟັງກະຕິກາກັນແນ່ ກະຕິກາສະໜາມໄກ່ເຮົານີ້ ມີແຕ່ ຄືວ່າເກີດອຸບັດຕິເຫດ ນັອກກັນເນາະ ນັອກກັນກ່ອນລະເດີມພັນ ເຮົາຈະໄດ້ທັງໝົດ ນັອກໃນ ແມ່ນພາດກ່ອນ 5 ນາທີ ແຕ່ວ່າເລື່ອງກະຕິກາ ຖ້າເຮັດຜິດກົດລະບຽບເນາະ ເຮົາຈະປັບໃໝ 30% ແລ້ວນຳມາທວນໃໝ່ ເຊັດໃໝ່ ຕີກັນຕໍ່ ຖ້າວ່າໂຕເປັນຮອງເຮັດຜິດເນາະ ເຮົາຈະບໍ່ນຳເຂົ້າ ມີແຕ່ຕັດສິນຟາວທັນທີເລີຍເນາະ ເປັນຮອງ 10-1 ຫຼືວ່າເປັນໂຫຼຫຍັງເນາະ ມັນລາຄາຫຍັງ ແລ້ວເຈົ້າໄປເຮັດຜິດກະຕິກາ ທາງເຮົາຈະມີສິດປັບໃໝເລີຍ ແບບແພ້ຟາວເລີຍ ຍົກເວັ້ນ ເພື່ອວ່າຫຍັງ ເພື່ອຖ້າວ່າເຮັດຜິດມາແລ້ວ ບໍ່ວ່າທີ່ທານພະຍາເນາະ ຖ້າວ່າເຮົານຳໄປເຊັດມາ ມາຕີມາພິກລັອກກັນນີ້ ມັນຊິວຸ່ນວາຍແມ່ນບໍ່? ຖ້າວ່າເຈົ້າເປັນຕົວຕາຍແລ້ວ ເຈົ້າເຮັດຜິດກະຕິກາ ເຮົາສາມາດຟາວໄດ້ເລີຍ ຖ້າວ່າໂຕເປັນຕົວຕໍ່ ເຮົາເຊັດມາ ມັນຕີໃໝ່ ອັນນີ້ເຮົາເພື່ອບັນຫາບໍ່ໃຫ້ມັນມີບັນຫາ ແລ້ວມີທາງນີ້ລະຕາແຕກສອງ ເຮົາ ຄັນເຈົ້າຂອງໄກ່ບໍ່ຍອມດຳເນີນຕໍ່ຢ່າງດຽວ ເອົາຈັ່ງຊັ້ນເນາະ ເອົາຕາມນັ້ນເດີ ໂອເຄ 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 ເອົາຄັນນັ້ນເລີຍ.